ເພື່ອບໍ່ປະຮີດໃຫ້ໝອງ, ບໍ່ລະຄອງໃຫ້ເສົ້າ, ທີ່ເປັນການສືບສານຕຳນານຮີດຄອງປະເພນີອັນດີງາມທີ່ເຄີຍຈັດຕັ້ງປະຕິບັດກັນມາຂອງທຸກໆປີ. ວັນທີ 7 ຕຸລາ 2025 ນີ້, ຊຶ່ງກົງກັບມື້ຂຶ້ນ 15 ຄ່ຳ ເດືອນ 11 ລາວ, ປີມະເສັງ 2568, ຊາວພຸດລາວທັງຫຼາຍໃນທົ່ວປະເທດ, ກໍຄືຊາວພຸດແຂວງບໍ່ແກ້ວ ໄດ້ຮ່ວມກັນທຳບຸນໃສ່ບາດຢູ່ຕາມຫົວວັດຕ່າງໆໃນຫ້າເມືອງທົ່ວແຂວງ, ເຊິ່ງມີອອກຕົນຍາດໂຍມ, ການນຳພັກລັດ ແລະ ມວນຊົນ ໄດ້ມາເຕົ້າໂຮມກັນເພື່ອໃສ່ບາດ, ຖວາຍສັງຄະທານໃຫ້ແກ່ພະສົງສາມະເນນຢູ່ຫົວວັດຕ່າງໆ ຕາມຮີດຄອງປະເພນີ ແລະ ທຸກຄົນກໍໄດ້ນຸ່ງຖືສຸພາບຮຽບຮ້ອຍ ທີ່ມີຄວາມເປັນເອກະລັກຂອງລາວ, ນ້ອຍໜຸ່ມ, ຍິງຊາຍ ແລະ ເຖົ້າແກ່ອາວຸໂສ ກໍໄດ້ຖືຂັນໂອທີ່ປະກອບໄປດ້ວຍເຄື່ອງໄຊຍະທານ, ເຂົ້າຕົ້ມ, ເຂົ້າໜົມ, ທູບ, ທຽນ, ດອກໄມ້ບູຊາ, ຖວາຍຜ້າຈີວອນ ຫຼື ຜ້າຈຳນຳພັນສາໃຫ້ແກ່ພະພິກຂຸສົງສາມະເນນ. ສຳລັບວັດຈອມເຂົາມະນີລັດ ເຊິ່ງເປັນວັດຄູ່ບ້ານຄູ່ເມືອງ ຕັ້ງຢູ່ໃຈກາງຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ, ເຂົ້າຮ່ວມໃສ່ບາດ ມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ ພ້ອມດ້ວຍຄອບຄົວ, ມີບັນດາທ່ານຮອງເຈົ້າແຂວງ, ເຈົ້າເມືອງຫ້ວຍຊາຍ, ການນຳຜູ້ອື່ນໆຂອງແຂວງ, ເມືອງ ແລະ ຊາວພຸດລາວທັງຫຼາຍ. ຢູ່ວັດທາດສຸວັນນະພາຄຳ ເຊິ່ງເປັນວັດທີ່ເກົ່າແກ່, ມີຄວາມສັກສິດທີ່ປະຊາຊົນລາວໃຫ້ຄວາມເຄົາລົບນັບຖື ທັງພາຍໃນ ແລະ ຕ່າງປະເທດ. ວັດດັ່ງກ່າວໄດ້ສ້າງຕັ້ງຂຶ້ນໃນປີ ຄ.ສ. 1022 ສຈ. 384, ວັດແກ້ວໂພນສະຫວັນ, ວັດຂອນແກ້ວໄຊຍະລາມ, ວັດປ່າອ້ອຍມະນີວັນ, ເມືອງຫ້ວຍຊາຍ. ນອກນີ້, ຢູ່ບັນດາຫົວວັດຕ່າງໆທົ່ວແຂວງບໍ່ແກ້ວ ກໍມີການນຳພັກລັດຂອງເມືອງ ແລະ ມວນຊົນ ນ້ອຍໜຸ່ມຍິງຊາຍ ໄດ້ເຂົ້າຮ່ວມໃສ່ບາດຢ່າງຄັບຄາໜາແໜ້ນ ດ້ວຍຄວາມຍິ້ມແຍ້ມແຈ່ມໃສ ເພື່ອເປັນການສັກກາລະບູຊາພະສົງອົງຄະເຈົ້າ, ບູຊາພະພຸດທະເຈົ້າ, ບູຊາທາດ, ບູຊາພະເຈົ້າວັນເກີດ, ບູຊາພະເຈົ້າໃຫຍ່ ແລະ ທັງເປັນການລະນຶກເຖິງບຸນຄຸນພະພຸດ, ພະທຳ ແລະ ພະສົງ, ພ້ອມທັງອຸທິດບຸນກຸສົນໄປເຖິງດວງວິນຍານຂອງບັນດາບັນພະບຸລຸດ, ຄຸນບິດາ, ຄູບາອາຈານ ແລະ ຍາດພີ່ນ້ອງທີ່ລ່ວງລັບໄປແລ້ວນັ້ນ ໃຫ້ມາຮັບເອົາເຄື່ອງໄຊຍະທານ. ການໃສ່ບາດວັນອອກພັນສາເປັນວັນສຳຄັນໜຶ່ງຂອງຊາວພຸດລາວ, ເຊິ່ງໄດ້ເຊື່ອຖືກັນວ່າເປັນການລວມຈິດໃຈໃຫ້ມີຄວາມເບີກບານ, ເຄາະຮ້າຍຂໍໃຫ້ໄຫຼໜີ, ສິ່ງດີໆຂໍໃຫ້ເຂົ້າມາ ແລະ ມີໂຊກມີໄຊໃນຊີວິດປະຈຳວັນ, ເຮັດໃຫ້ທຸກຄົນໃນຄອບຄົວໄດ້ຢູ່ເຢັນເປັນສຸກ. ແຕ່ການມາໃສ່ບາດຂອງຊາວພຸດລາວແຂວງບໍ່ແກ້ວປີນີ້ ດ້ວຍນ້ຳໃຈສັດທາເຫຼື້ອມໃສຕໍ່ພະພຸດທະສາສະໜາ, ຕັ້ງໃຈເຂົ້າຮ່ວມໃສ່ບາດຢ່າງເປັນຂະບວນຟົດຟື້ນກວ່າທຸກໆປີຜ່ານມາ. ສະນັ້ນ, ພວກເຮົາທີ່ເປັນຄົນລາວ ຈົ່ງຊ່ວຍກັນປະພຶດປະຕິບັດຮັກສາຮີດຄອງປະເພນີອັນດີງາມນີ້ໄວ້ ເພື່ອໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນ ໄດ້ສືບທອດກັນໃຫ້ຢູ່ຄູ່ສັງຄົມລາວເຮົາຕະຫຼອດໄປ. ເທວະຕາ.